ກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ ໄດ້ລົງໂຄສະນາເຜີຍແຜ່ການເຂົ້າເຖິງສື່ທາງດ້ານເອເລັກໂຕນິກ ທີ່ສະຖາບັນຍຸຕິທຳແຫ່ງຊາດ ແລະ ຄະນະນິຕິສາດ ແລະ ລັດຖະສາດ. ໃນລະຫວ່າງວັນທີ 14 ຫາ 15 ຕຸລາ 2025 ກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ ນຳໂດຍທ່ານ ສຸວັດ ດວງຕາ ແລະ ທ່ານ ບຸນລ້ອມ ດວງມາລາ ຮອງຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ພ້ອມດ້ວຍຄະນະ ມີຄູອາຈານ ແລະ ນັກສຶກສາຂອງສະຖາບັນຍຸຕິທຳແຫ່ງຊາດ ແລະ ຄູອາຈານ ແລະ ນັກສຶກສາຂອງຄະນະນິຕິສາດ ແລະ ລັດຖະສາດເຂົ້າຮ່ວມ. ການລົງມາໂຄສະນາເຜີຍແຜ່ວຽກງານຈົດໝາຍເຫດທາງລັດຖະການ ແລະ ແອັບກົດໝາຍໃນຄັ້ງນີ້ ແມ່ນເພື່ອໃຫ້ບັນດາຄູອາຈານ ແລະ ນັກສຶກສາ ໄດ້ຮັບຮູ້ເຖິງຄວາມໝາຍຄວາມສຳຄັນກ່ຽວກັບວຽກງານດັ່ງກ່າວ, ການເຂົ້າເຖິງ ແລະ ວິທີຊອກຫານິຕິກຳໃຫ້ມີຄວາມວ່ອງໄວ ແລະ ມີຄວາມສະດວກ. ນອກນັ້ນ, ຈົດໝາຍເຫດທາງລັດຖະການ ແລະ ແອັບກົດໝາຍ ຍັງເປັນບ່ອນລວມສູນບັນດາກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ຖືກຮັບຮອງ ແລະ ປະກາດໃຊ້ແລ້ວ, ໝາຍຄວາມວ່າ ຈົດໝາຍເຫດທາງລັດຖະການມີນິຕິກຳໃດ, ແອັບກົດໝາຍກໍມີເຊັ່ນດຽວກັນ ແລະ ຍັງເປັນບ່ອນໂຄສະນາເຜີຍແຜ່ນິຕິກຳໃຫ້ສາທາລະນະຊົນທົ່ວໄປໄດ້ຮັບຮູ້ ແລະ ຜູ້ທີ່ມີຄວາມສົນໃຈຢາກໄດ້ຂໍ້ມູນຂ່າວສານທາງນິຕິກຳ ກໍສາມາດເຂົ້າຊົມໃຊ້ໄດ້. ຈາກນັ້ນ, ຄະນະຮັບຜິດຊອບກໍໄດ້ຂຶ້ນສະເໜີພາບລວມກ່ຽວກັບວຽກງານຈົດໝາຍເຫດທາງລັດຖະການ, ວິທີການເຂົ້າເຖິງເວັບໄຊ ແລະ ພາບລວມການເຂົ້າເຖິງແອັບກົດໝາຍລາວ ໃຫ້ຜູ້ເຂົ້າຮ່ວມໄດ້ຮັບຟັງ. ພ້ອມດຽວກັນນັ້ນ, ກໍໄດ້ມີກິດຈະກຳຖາມຕອບທີ່ເຕັມໄປດ້ວຍບັນຍາກາດຟົດຟື້ນ.